ຂັບລົດກໍເງື້ອງາກແທ້ລະ ຈິບເຂົ້າໄດ້ເດ້. ມຶງຖາມອ້າຍນີ້ດູ. ເຮັດຫຍັງເຮັດກໍ ຈອດກ່ອນແມ່. ຈອດຕະບັກເງິນດົນນະຄັບ ລ້ຽວ ໜ້າຕະຫຼາດເຊົ້າເນາະ ທາງໜ້າຕະຫຼາດເຊົ້າເດີນີ້ເດີ. ໄປ ແຮນແຕ່ຮູ້ລະບໍ່ມາຈັດສັນຈັກເທື່ອເນາະ ລັດຖະບານກໍໄດ້ ຫົນທາງນີ້ເປັນຫຍັງຄືຈອດລົດເນາະ. ມັນໄດ້ເງິນ. ທາງວ່າທາງນ້ອຍລົດຫຼາຍກໍຍັງເຮົາຈອດຢູ່ ມັນກໍຕິດຂັດຈັ່ງຊີ້ແຫຼະ ໄປບໍ່ໄດ້ເລີຍ. ຫາຄັນນັ້ນລະຄັນນີ້ ລົດຄັນໃດຢາກຈອດລະຈອດ ເບິ່ງຊ່ອຍກັນເດີ ປັບປຸງເດີ ພາກສ່ວນກ່ຽວຂ້ອງ ຊ່ອຍກັນແດ່ເດີ ຊ່ອຍກັນແດ່ເດີ. ມັນໄປບໍ່ໄດ້ ລົດຫຼາຍທາງນ້ອຍ ລົດຕູ້ຢາກຈອດຊິເດີກໍຈອດ ຊ້ຳບໍ່ນຳມາສະພາກລົດຢູ່ແຄມທາງນີ້ອີກ. ທາງບໍ່ແມ່ນໝ່ອງຫາເງິນຂອງຜູ້ໃດຜູ້ໜຶ່ງເດີ ກະລຸນາຊ່ອຍກັນເດີ. ຄັນນີ້ນະ ມີມາຈອດຫຍັງ. ໝົດ ທາງຫຼັງກໍປ່ອຍ ທາງໜ້າກໍປ່ອຍ ບັດນີ້ເອົາຄັກ ທາງໜ້າກໍທາງຫຼັງ ທາງຫຼັງກໍທາງໜ້າ ປ່ອຍກັນ ເພິ່ນໄປລະ. ຄົນຂາຍເຄື່ອງຢູ່ຫົນທາງເດີພີ່ນ້ອງເດີ ຕະຫຼາດເມືອງລາວຢູ່ຫົນທາງກໍມີເດີ. ອັນນີ້ເອົາຫົນທາງເຮັດໝ່ອງຝາກລົດຈັກ ຈັດລະບຽບເດີ ກຳແພງນະຄອນເດີ ນະຄອນຫຼວງວຽງຈັນເດີ ຈັດລະບຽບເດີ. ຄົນ ທາງເຂົ້າຂົວດິນເດີນີ້ເດີ ຈອດເຕັມເລີຍ.